ນີ້ບາງແບບໜັງເມັດກຸດໆ ໃນແຊບໃນລຸ້ນນັ້ນ ອັນນີ້ແບບໜັງມັນແລ້ວມັນເລະໆ ແບບນີ້. ດຽວເຮົາເບິ່ງເອງ ເຮົາຕ້ອງຖາມເຮົານີ້ ເຮົາເປັນເຊຟ. ເຮົາເບິ່ງເອງ. ນີ້ແຫຼະ ເຄື່ອງໃນຂ້ອຍເຫັນໂຕເຫຼືອງໆ ຂ້ອຍບໍ່ເອົາ ຂ້ອຍຢ້ານມັນຂົມ. ບໍ່ ຄັນວ່ານັ້ນກະບໍ່ເອົາ ບໍ່ເອົາກໍໄດ້ ກິນໜັງມັນກໍໄດ້ແຫຼະ. ໂດຍ ໂດຍ ເອົາແຕ່ຊີ້ນແຕ່ ໂດຍ ໂດຍ ມີແຕ່ວ່າ ດຽວຈັກໜ້ອຍເຮົາໄປເບິ່ງ. ປູນເດ້ຈອງເມົາກໍໄດ້ຊື້ຫຼາຍໄດ້ ຈັກໄດ້ເງິນ. ມັນມີຫຍັງ ກໍມີແຕ່ຊີ້ນໝູຫັ້ນ ແລ້ວກໍ ຜູ້ນີ້ວ່າເອົາຊື້ ຜັກຫຍ້າ ເຮົາເມົາ ມີແລ້ວ. ແລ້ວບັດນີ້ເຫັນວ່າກະຫຼ່ຳປີຊື້ມາໄດ້ບໍ່? ແມ່ນ ກະຫຼ່ຳປີ ຜັກມາກິນກັບ ຊື້ບັນດົງ ຊື້ບັນດົງນີ້ ຊື້ບັນດົງຫັ້ນ ແລ້ວກໍເອົາໝາກພິກ ໝາກພິກຫ້າວຊື້ມາໄດ້ບໍ່? ຍັງ ຊື້ບັນດົງອີກ. ໄປຊື້ບັນດົງນະ ໄປຊື້ບັນດົງນະ ມາກໍໃຫ້ເດັກນ້ອຍຂົ້ວໄດ້ຕຳໄວ້ເລີຍ. ແຕ່ເຂົ້າຂົ້ວນະມີແລ້ວ ເຂົ້າຂົ້ວນະ ໃຫ້ເຂົ້າຂົ້ວໝາກພິກນາວບໍ່ດອກ. ໂດຍ ກໍຕ້ອງຂົ້ວແລ້ວໝາກພິກ ບໍ່ຂົ້ວຕຳເລີຍນະ ມັນໜຶ່ງມາລຳແລກເລີຍກໍມັນບໍ່ຫອມ ສອງມານະມັນຍາກ ເພື່ອຊິຕຳແຫຼກເມື່ອຍເຕີບ. ຄັນເຮົາຂົ້ວແລ້ວນະ ເຮົາຂົ້ວໃສ່ໝໍ້ນະ. ເຂົ້າຂົ້ວກໍມີແລ້ວ. ເຂົ້າຂົ້ວມີແລ້ວ ເອົາເຂົ້າຂົ້ວ. ຂ້ອຍຈະໄປບອກເຂົາ ອັນນີ້ເຂົາຕຳດິບເລີຍ. ໂອ້ຍ ຕຳດິບມັນບໍ່ແຊບ ຕ້ອງຂົ້ວກ່ອນ. ຫອມນະລຸງ. ຂົ້ວມັນ ອັນ ໃຫ້ອັນນີ້ກ່ອນ ມັນຖືກໄຟ ມັນອັນນີ້ມັນຈະຫອມ ແລ້ວຕຳກໍຕຳງ່າຍພ້ອມ ຕຳສີ່ຫ້າບາດມັນກໍແຫຼກແລ້ວ. ໃຫ້ນ້ອງເບິ່ງຈັກໜ້ອຍ ຄັນບໍ່ພໍລະຊື້ບັນດົງອີກ. ໝູໃສ່ ດຽວນີ້ນະ ຍັງບໍ່ບັນດົງ? ມີຢູ່ຫັ້ນໃໝ່ໆ ຮະ. ຈະປະໄວ້ເຮືອນຈິງໆ ບໍ່? ແມ່ນ ຕູ້ເຢັນ. ບໍ່ ມາ ຄັນແຊ່ຕູ້ເຢັນໄວ້ນະ ມັນຊິມີກິ່ນ. ເຈົ້າໄປຊື້ນະ ເຈົ້າຊື້ນ້ຳຖົງນ້ຳກ້ອນມາ ປະມານຈັກສາມຖົງກໍໄດ້ ສາມຖົງສີ່ຖົງກໍໄດ້ ເອົາໃສ່ກ່ອງໂຟມໄວ້. ເຈົ້າຊື້ ເອົາຖົງຢາງມານຳ ເຈົ້າໄປຊື້ໝູນີ້ ຂໍຖົງຢາງໃໝ່ໆ ໃຫ້ມາຖົງໃຫຍ່ໆ ແດ່. ເອົາເວລາເຮົາພັກ ມື້ນີ້ເຮົາຕ້ອງພັກໄວ້ກ່ອນນະ ມື້ນີ້ນະ ໝູນະ ເຮົາຕ້ອງຊອຍ ເຮົາລ້າງ ເຮົາຫຍັງຮຽບຮ້ອຍແລ້ວ. ຄືເຫັນກະລຸກກຸກົວຢູ່ ອັນວ່າເຮືອນຄົວນ້ອຍເພິ່ນນີ້ ພີ່ນ້ອງເອີຍ ກຳລັງເຮັດຫຍັງຢູ່ເດ້ເນາະ? ເຮັດຫຍັງຢູ່ນ້ອງ? ໜຶ້ງເຂົ້າ ກຳລັງດັງໄຟ. ໃສຄືວ່າໄປເອົາຜັກຕົບມາ? ຄືວ່າໄປເອົາຜັກກັນຈອງມາບໍ່? ມັນບໍ່ມີ. ຮະ? ມັນບໍ່ມີ. ບໍ່ມີຊ້ຳ? ໂດຍ. ຕົ້ນມັນ ກົກມັນມີຢູ່ບໍ່ນາງ? ບໍ່ມີເລີຍ ມັນຕາຍໝົດ. ກົກກໍບໍ່ມີ? ໂດຍ. ອ້າວ ກຳລັງວ່າຊິເອົາມາໃສ່ບໍ່ປາຢູ່ເດ້ນີ້ ພີ່ນ້ອງເອີຍ. ມັນບໍ່ມີເລີຍ ກົກມັນກະ ຄັນວ່າຫາຢູ່ເທິງມັນມີຢູ່. ແຕ່ວ່າ ບໍ່ ລຸງຊິເອົາມາໃສ່ບໍ່ປາສາວກົງມີນີ້ນະ. ຄືຊິໄດ້ຢູ່ ຄັນມັນບໍ່ຫຼາຍ. ໄດ້ຢູ່ບໍ່? ມີຢູ່ເນາະ ແຕ່ບໍ່ຫຼາຍ. ໂດຍ. ແຕ່ວ່າເອົາມາກິນນີ້ບໍ່ມີ. ບໍ່ມີ. ດອກມັນບໍ່ມີເລີຍ. ໂອ້ຍ ພີ່ນ້ອງເອີຍ. ໂດຍ ສະບາຍດີ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ເອົາ ຂະໜົມມາຝາກ ຈັກແຊບບໍ່ແຊບບໍ່ນີ້ ຍັງບໍ່ທັນໄດ້ຊີມຢູ່. ໂດຍ ກຳລັງຊິໜຶ້ງເຂົ້າ. ໄຟເຈົ້າໄດ້ແລ້ວບໍ່ ໄຟເຈົ້ານະ? ໄຟໄດ້ແລ້ວ ແຕ່ຢູ່ຫ້ອງນ້ຳຍັງບໍ່ມີ ກັບຢູ່ທາງນອກນີ້ແຫຼະ. ເອົາ ບໍ່ໄດ້ໄປຊື້ມາບໍ່ຊະນາງ? ຍັງ. ບ່າວບຸນຄົງບໍ່ໄດ້ມາຫາບໍ່ມື້ນີ້ນະ? ໂດຍ. ບໍ່ມີຄົນຕໍ່ໃຫ້ບໍ່? ແຖມແບບວ່າບໍ່ຮູ້ຊື່ເດ້. ບໍ່ຮູ້ຊື່. ໂດຍ. ເອີຍເນາະ ມາສ້າງເປັນແທ້. ໂຕກະຖອດໄປຕິ ອັນວ່າອັນນີ້ແມ່ນນະ. ບໍ່ຊັ້ນກະໂທໄປບອກລາວວ່າ ດອກໄຟເຈົ້າມາໃສ່ ຂ້ອຍບໍ່ທັນໄດ້ໃຊ້ ມັນເພແລ້ວນີ້ ວ່າຈັ່ງຊີ້. ເອົາ ກະໂທ ບໍ່ມີເບີລາວ ເຖິງໂທລາວກໍບໍ່ມາດອກ. ຂະໜາດມື້ນັ້ນລາວຢູ່ນີ້ ລາວຍັງບໍ່ໃສ່ໃຫ້ຢູ່ຫ້ອງນ້ຳ. ລາວບໍ່ໃສ່ໃຫ້ບໍ? ໂອ້ຍ ຂີ້ຮ້າຍແທ້ເນາະ. ແບບວ່າລາວເວົ້າໃຫ້ອ້າຍບຸນຄົງ ແບບວ່າອ້າຍບຸນຄົງ ແບບວ່າຢູ່ບ້ານດຽວກັນແຄ່ແນ່ເນາະ. ນີ້ລາວຢູ່ບ້ານອາໄລພຸ້ນ ເພື່ອນລາວຊິມາ ລາວກໍມີວຽກຄືກັນ. ລາວມີວຽກທາງອື່ນ ໄປທາງອື່ນແລ້ວກໍແລ້ວ. ລາວໃຫ້ບ່າວບຸນຄົງມາໃສ່ໃຫ້ບໍ່ ລາວເວົ້ານະ? ໂດຍ ໂດຍ ໂດຍ. ຍາມມື້ຄືນມີໄຟຟ້າກໍມືດຈື່ຄືຢູ່ພີ່ນ້ອງເອີຍ. ໂດຍ ໄປຊື້ມາໃສ່ໂລດ ແລ່ນໄປຊື້ຢູ່ບ້ານດົງນີ້ ດຽວລຸງໃສ່ໃຫ້. ອັນໜຶ່ງ ຊື້ແຕ່ໂຕນີ້ບໍ່? ໂດຍ ຊື້ແຕ່ໂຕນີ້ມັນໄດ້ຊື້. ດອກໄຟບໍ່ໄດ້ຊື້? ບໍ່ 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 ບໍ່ໄດ້ຊື້. ຂຶ້ນມາພີ້ມາ ຊິບອກ ດຽວໂຕໜຶ້ງເຂົ້າແລ້ວກ່ອນກໍໄດ້ ໜຶ້ງເຂົ້າແລ້ວກ່ອນກໍໄດ້ລະ. ດຽວລຸງໃສ່ໃຫ້ກໍໄດ້. ໂອ້ ເຄີຍຂຶ້ນເຄີຍລົງແບບຍ່າງໄວໆຂະໜາດເລີຍເນາະ ສະບາຍດີດອກ ເພິ່ນເຄີຍຂຶ້ນເຄີຍລົງເດ້. ອັນນີ້ນ້ອຍສະຫຼະຕຸ້ຍໆຄືລຸງນີ້ ຂຶ້ນລົງຂຶ້ນລົງນີ້ກໍປີ້ນທ້ອງລົງນີ້ກໍແຮງຄັກໄດ໋ນີ້. ໄດ້ພີສັງຈະໂດຍມານີ້? ບໍ່ມີ. ໂອ້ ໜໍ່ໄມ້ສົ້ມເຮັດປີນີ້ບໍ່ເຮີ້ຍນີ້? ປີກາຍນີ້. ອໍ ປີນີ້ຍັງບໍ່ມີ. ເຮັດປີກາຍນີ້ ແຕ່ວ່າຄືຍັງງາມ ຄືບໍ່ໄດ້ດຳຫວາ? ຍັງງາມ. ປົກກະຕິເຮັດຂ້າມປີແລ້ວມັນຕ້ອງດຳນະ ຄັນເຮົາບໍ່ໄດ້ໃສ່ຂວດໄວ້. ອັນນີ້ມັນຢູ່ ເປັນບາງຄົນເຮັດໄດ້ລຸງ. ອ້າວເຮີ້ຍ ປົກກະຕິອັນນີ້ເຂົາເອົາໄວ້ຫົດຜັກບໍ່ແມ່ນບໍ່? ອັນນີ້ບໍ່? ໂດຍ. ອ້າວ ກໍຫົດອັນນີ້ກໍໄດ້. ໄດ້ບໍ່? ໂດຍ ໂອ້ ໂດຍ ໂດຍ. ປົກກະຕິເຂົາເອົາໄວ້ຫົດຜັກຫົດໝີ່ນະ ອັນນີ້ບໍ່ແມ່ນຫົດອັນນີ້ນະ. ຫົດ ໝາກຫຍັງເຮີ້ຍ ໝາກເມົາບໍ່ນາງອັນນະ? ໝາກເມົາ ແມ່ນແນ່ນອນນ້ອຍເນາະ. ແມ່ນບໍ່ ແຄບໝາກເມົາເນາະ. ປ້າ ຫວານບໍ່ ຫຼືວ່າສົ້ມ? ຄັນມັນສຸກກໍຫວານ. ຫວານເນາະ. ຄັນມັນດິບກໍສົ້ມ. ຕຳສົ້ມມັນແຊບປານຫຍັງແລ້ວ. ແຊບແລ້ວ. ໂດຍ ມັນເຄີຍເປັນນະບໍ່? 2 ປີນີ້ແລ້ວ. ເປັນ 2 ປີນີ້ແຫຼະ ເປັນສອງເທື່ອເລີຍເນາະ. ໂດຍ. ປູກຫຍັງກໍພໍໄດ້ກິນເດ້ພີ່ນ້ອງ ດິນທາງນີ້ນະ ແບບວ່າມັນດິນບໍ່ຄືທາງບ້ານເຮົາຫັ້ນນະ. ເອົາ ທາງພຸ້ນປູກບໍ່ໄດ້ບໍ່ແບບນີ້? ປູກແລ້ວມັນບໍ່ໄດ້ງາມແບບນີ້ເດ້ນະ. ປູກແບບວ່າມັນອັນນີ້ນະ ມັນເປັນແບບວ່າມັນຄືທາງບ້ານເຈົ້ານີ້ມັນເປັນດິນພູ ດິນດົງຫັ້ນນະ ເຂົາເອີ້ນວ່າດິນດົງ. ໂດຍ. ສະໄໝແຕ່ກີ້ມັນເປັນປ່າເປັນດົງແມ່ນບໍ່ລະ? ມີແຕ່ກໍໜໍ່ໄມ້ໜໍ່ຫຍັງຊີ້ນະ. ໂດຍ. ຄັນປູກດິນໂຄກບ້ານລຸງນີ້ບໍ່ງາມ. ງາມກໍບໍ່ເປັນໝາກຊີ້ນັ້ນລະ. ໂດຍ. ແຕ່ມັນເປັນດິນເນາະ ຂອງມັນ. ໂດຍ ຍົກຕົວຢ່າງຊະ ປູກໝາກຕ້ອງຢູ່ບ້ານລຸງນີ້ ປູກຢູ່ໃນບ້ານນີ້ບໍ່ໄດ້ເປັນໝາກເດ້ນ້ອງເອີຍ. ກົກໃຫຍ່ປານໃດກໍບໍ່ເປັນ. ອັນນີ້ມາປູກຢູ່ພີ້ນີ້ເປັນໝາກຕ້ອງນະ. ໂດຍ. ມັນດິນດົງເດ້. ອ້າວ ຢູ່ພຸ້ນບໍ່ມີໝາກຕ້ອງບໍ່? ມີແຕ່ຢູ່ໃນດົງນະ ບໍ່ອຶດໝາກຕ້ອງນະ. ປ້ານດິນຢູ່ ແຕ່ວ່າມັນຢູ່ໃນດົງພຸ້ນ ບໍ່ໄດ້ຢູ່ໃນບ້ານຫັ້ນນະ. ຄັນເອົາຢູ່ມາປູກຢູ່ບ້ານນະ ບໍ່ເປັນໝາກ ກໍແປກຢູ່ ເພາະວ່າກົກໝາກຕ້ອງນີ້ ມັນເກີດແຕ່ໃນດົງຢ່າງດຽວເດ້ ມັນບໍ່ເກີດໃນບ້ານ ແບບວ່າຄືດິນໃນບ້ານຫັ້ນນະ ນ້ອງເວົ້າງ່າຍຊະ. ຄັນດິນແບບຄືບ້ານເຈົ້ານີ້ປູກນີ້ ຕິດແຕ່ບໍ່ປູກ ຕິດແຕ່ບໍ່ໃຫຍ່. ບ້ານໃດປູກກໍໄດ້ກິນ. ຢູ່ພີ້ນະ ຢູ່ບ້ານລຸງຫັ້ນ ໂອ້ຍ ເອົາມາປູກ ບາງຄົນສູນແຮງຈົນໄດ້ຕັດຖິ້ມໄປຊື່ ມັນບໍ່ເປັນໝາກຫັ້ນເດ້. ຄັນໝາກລຳລົງລຳໄຍຊີ້ນີ້ ພໍໄດ້ກິນຢູ່ ຄັນໝາກລຳໄຍນະ. ອັນນີ້ກໍຈັກໜ້ອຍກໍໄດ້ກິນໝາກແລ້ວນີ້ເນາະ ເນາະ. ເປັນປີ ປີກາຍນີ້ເປັນບໍ່? ສະບາຍດີ. ສະບາຍດີເດີ ມື້ແດ ອັນນີ້ ສະບາຍດີ ສະບາຍດີແກນອອນ ແລ້ວ ໃສ ເຂົ້າໄປຊື້ຕູ້ມາ ມາໄດ້ບໍ່? ງາມຢູ່ບໍ່ຕູ້? ຫາກັນໄດ້ 2 ໂມງ. ຕູ້ບໍ່? ຊື້ໃຕ້ຕູ້ເສື້ອຜ້າບໍ່? ຕູ້ໃສ່ເສື້ອຜ້າ. ໃຜໄປຊື້ມາ? ອໍ ລຸງໜວດ. ໄປໆ ຂຶ້ນໄປເບິ່ງດອກໄຟເພິ່ນກ່ອນ ພີ່ນ້ອງເອີຍ. ດຽວຫັ້ນວ່າຖອດໃຫ້ສາວຫຼ້າໄປຊື້ມາ ຊິໃສ່ມາໃສ່ໃຫ້. ມີໄຟຟ້າໃຊ້ກໍສ່ຳບໍ່ໄດ້ໃຊ້ຄືເກົ່າແຫຼະເນາະແມ່ເນາະ. ໂດຍ ສະບາຍດີ. ມືດຈື່ຄືຢູ່. ດຽວມາຍາມມື້ຄືນປານຄົນບໍ່ມີຟືນມີໄຟໃຊ້. ຈັບຢູ່ນະ. ມີໂຕລະບິດບໍ່? ໂຕລະບິດ ມີໂຕລະບິດໃຫຍ່ເດ້ລຸງ. ມີແຕ່ ມັນຂາດແລ້ວນີ້ນະ. ບໍ່ໄດ້ເປີດລະວ່າເຮີ້ຍ ໄຟນະເນາະ. ປາໂຕ ພີ່ນ້ອງເອີຍ ຕູ້ເຢັນເພິ່ນງາມອີ່ຫຼີ ອັນນີ້ນະ ໃຫຍ່ກວ່າຕົວຢູ່ເຮືອນອີກ ອັນນີ້ນະ. ໂອ້ຍ ບໍ່ລະ ສຽບໄວ້ໃຫ້ຫຍັງຕູ້ເຢັນນີ້ ມັນຄືບໍ່ມີນ້ຳຈັກຢົດ ບໍ່ມີຫຍັງຈັກຢ່າງເລີຍອັນນີ້ນະ. ຮະ ບໍ່ ໂອ້ໂຫ ພີ່ນ້ອງເອີຍ ຕັ້ງແຕ່ເກີດມາຫາແຕ່ເຫັນຕູ້ເຢັນເຮືອນສາລານີ້ແລ້ວ ວ່າງກໍວ່າງຄັກວ່າງແດ່. ແຊ່ຕຸງໜຶ່ງ ແຕ່ເອົາດອກໃຫ້ນ້ອງຊາຍກິນແລ້ວກິນອີກ. ນ້ຳເຢັນກໍບໍ່ແຊ່ມາອັນໄວ້ກິນເລີຍນີ້. ໂອ້ຍ ສົມມຸດວ່າ ຄືລຸງຫິວນ້ຳ ເອີ ຫຼ້າ ເອົານ້ຳເຢັນມາກິນແດ່ ຊິມີຫຍັງພີ່ນ້ອງເອີຍ. ເປີດປະຕູເບິ່ງ ຂໍອະນຸຍາດ ປາໂຕ ບໍ່ໄດ້ມີພິສັງຈັກຢ່າງຈັກແນວ ແລ້ວແມ່ຕູ້ເອີຍ ໄປຊື້ໝູຊື້ໄກ່ມາແຊ່ໄວ້ແດ່ເດີ. ຮະ ມັນກະແລ້ວແລ້ວ ມີຕູ້ເຢັນມັນວ່າງກະວ່າງຄັກວ່າງແດ່ ມີແຕ່ວ່າເກັບໄວ້ອັນວ່າ ໃຫ້ມັນເປັນຕູ້ວ່າງເປົ່າເທົ່ານັ້ນແລ້ວ. ອັນນີ້ນະ ບໍ່ໄດ້ແຊ່ຫຍັງເລີຍ ຄືບໍ່ໄປຫາເກັບຜັກມາແຊ່ໄວ້ ເວລາຢາກແລ້ວຈະກິນ. ຫາປາເດີແມ່ເດີ ໄປຫາປາມາແຊ່ໄວ້ເດີ ຕູ້ເຢັນເຈົ້າເດີ ວ່າງໂພດເດ້ຫັ້ນນະ ມັນວ່າງໂພດ ມັນບໍ່ມີຫຍັງເລີຍອັນນີ້ນີ້. ໂອ້ຍ ມີແຕ່ອາຫານວ່າງພີ່ນ້ອງເອີຍ ເຫັນບໍ່ລະ ເຮີ້ຍ. ໄດ້ ຕະປູກໍໄດ້ ຄັນວ່າມັນມີນະ. ເຮືອນນ້ອງເພິ່ນພີ່ນ້ອງເນາະ ມາຕໍ່ມື້ແລກກໍຂາດ ອັນນີ້ນະ. ມັນຂາດແລ້ວຊິມາປ່ຽນໃຫ້ເພິ່ນ. ຄັນບໍ່ມີຫຍັງໃສ່ໃຫ້ສາວກອງມີຊະເດີ ຕູ້ເຢັນນີ້ເດີ. ໂອ້ໂຫ ໂອ້ໂຫ ຫ້ອງເຈົ້າກັບຫ້ອງມັນວ່າເຕັງຈິງໃຜໃຫຍ່ກວ່າກັນລະ? ບໍ່ລະ ອັນຕູ້ເຢັນຫ້ອງເຈົ້າກັບຫ້ອງເຕັງຈິງໃຜໃຫຍ່ກວ່າກັນ? ຫ້ອງຫຼານໃຫຍ່ກວ່າບໍ່? ຕະປູນີ້ໂລ ຕະປູ 10 ກໍໄດ້ນະແມ່ ເຮົາຊິມາໄຂອັນນີ້ນະ. ເຫັນເຮືອນນ້ອງເພິ່ນວ່າ ບໍ່ມີດອກໄຟພີ່ນ້ອງ ເພາະວ່າດອກໄຟມັນຂາດ ລາວມາຕໍ່ໃຫ້ ລາວກໍບໍ່ໄດ້ເບິ່ງ. ອັນນີ້ກໍໄດ້ ດອກໜຶ່ງກໍບໍ່ແພງດອກ ອັນວ່າສະເພາະອັນນີ້ມັນນະ ປະມານ 20 ພັນນີ້ແຫຼະ. ມືດຈື່ຄືຢູ່ ຍາມມື້ຄືນມາ. ໃສ່ມາຈັບຢູ່ນຳ ມາ ມາຈັບພີ້. ເອົາຂະໜົມແຊ່ໄວ້ກໍໄດ້ເດີ ຂະໜົມເຕັງໃຫ້ແຕ່ໂຕມື້ກີ້ນີ້. ໂດຍ ເພາະມັນບໍ່ເປັນຕູ້ເຢັນວ່າງ ອັນນີ້ຕູ້ເຢັນວ່າງໂພດ ເຫັນວ່າກັນແລ້ວເນາະ ແຕ່ດູໂຕນເວີຍ. ໂອ້ ມັນນ້ອຍໂພດຫຼາຍ ຕະປູນ້ອຍໂພດນະ. ຕະປູນ້ອຍບໍ່? ຄັນບໍ່ໄດ້ກໍຕ້ອງເອົາອັນນີ້ໃໝ່ແລ້ວ ຫາໃໝ່ທາງນີ້ ພໍໄດ້ໜ້ອຍ ມັນແຫຼມໂພດ ນ້ອຍໂພດ. ໄປຖາມເຮືອນເຂົາ ສາມີໂຕມີຫຼືເປົ່າ? ພໍ່ໄກ່ ມີໂຕລະວິດຢູ່ບໍ່? ໂຕລະບິດມີບໍ່ນຳເຈົ້ານະ? ໂຕລະບິດ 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 ເອົາໂຕລະບິດມາໃຫ້ແດ່ ແມ່ນໆ ຢືມແດ່ ໂຕລະບິດ ໂຕລະບິດໄດ໋ ໂດຍ ໂດຍ ມີບໍ່? ມີ ຄືຊິມີເນາະ. ແມ່ນຫຍັງນະ? ຂອງໃຫ້ດອກແຄ. ຂອບໃຈເດີ ຂອງຝາກເດີ. ສະບາຍດີ. ສະບາຍດີ ສະບາຍດີເດີພໍ່ໄກ່ເດີ. ໂດຍ ໄປເອົາໂຕລະບິດມາໃຫ້ຂ້ອຍກ່ອນ ໄປ. ໂດຍ ເບິ່ງແດ່ເດີ ຂ້າມທາງແດ່ ຈະຟ້າວກິນ ປາດ ປານຄົນ ຢາກເອົາໝົດມືໄປ. ຮະ? ໝົດມືໄປ. ຈະແມ່ນໃຜບໍ່ໃຫ້ເຈົ້າກິນນະ ບໍ່ເຂົ້າຢູ່ບ້ານດົງນີ້ ຮ້ານຫວຽດກໍເປັນ 10 ຮ້ານ. ຕາຍເລີຍ. ໂອ້ຍ ກໍຍ້ອນແຕ່ຄວາມປະຢັດນັ້ນແຫຼະ ປະຢັດອີ່ຫຼີຊຸເຈົ້ານີ້ເນາະ. ປະຢັດອີ່ຫຼີ. ແລ້ວພີ່ນ້ອງເອີຍ ອາຍໝູ່ເລີຍກິນ. ບໍ່ຊວນໃຜໄດ໋ພີ່ນ້ອງເອີຍ ກິນກະ ໂອ້ ຈັກໜ້ອຍເຫັນລົດ. ໃຫ້ລາວໄປເອົາໂຕລະບິດມາໃຫ້ກ່ອນ ໄປຊື້ມາໃສ່ໂລດເດີຫຼ້າ ແລ່ນໄປແປັບດຽວເດີນາງເດີ. ໂດຍ ອັນນີ້ນະ ສະເພາະອັນນີ້ມັນປະມານ 10 ປາຍພັນນີ້ແຫຼະ 15,000 ຫຼືເທົ່າໃດນີ້ແຫຼະ. ເອົາແຕ່ອັນນີ້ມັນ ບໍ່ຕ້ອງເອົາດອກໄຟນຳ ບອກຖາມຮ້ານຫວຽດຫັ້ນ ຮ້ານຫວຽດ ຮ້ານໂຕທີ່ວ່າເຂົາຂາຍ ອັນວ່າຕູ້ຂາຍຕູ້ ຂາຍຕູ້ຟັງອີ່ຫຍັງຫັ້ນເດ້ ມີຫຼາຍຢ່າງຢູ່ທີ່ ຊື້ແຕ່ໂຕນີ້ເນາະ. ໂດຍ ເອົາແຕ່ອັນນີ້ມັນນີ້ ທີ່ຈິງເຂົາຕ້ອງຂາຍຄູ່ກັບດອກໄຟຫັ້ນ ແຕ່ເຮົາບອກວ່າເຮົາມີແລ້ວດອກໄຟນະ ເຮົາແຕ່ຊື້ແຕ່ໂຕນີ້ ເຂົາມີຂາຍໃຫ້ເຮົາຢູ່ດອກ ເຂົາໃຫ້ຢູ່ດອກ. ໄດ້ຫຍັງໃຫ້ກິນມື້ນີ້? ບໍ່ມີ ບໍ່ມີ. ໂອ້ຍເນາະ ແຕ່ລະມື້ເກີດເປັນມື້ມາກະ ຄັນບໍ່ໄປຫາໜໍ່ໄມ້ໜໍ່ມັນກໍບໍ່ມີແນວກິນເນາະ. ໂດຍ ມື້ນີ້ໄປໄຮ່ກໍເລີຍບໍ່ມີ. ໄປໄຮ່ ຫຍ້າຂຶ້ນຫຼາຍບໍ່ນ້ອງ? ຫຼາຍ. ໄປເສຍຫຍ້າໄຮ່ບໍ່? ໂດຍ. ໂດຍ ໂດຍ ແລ່ນ ທັງກິນທັງແລ່ນພີ່ນ້ອງເອີຍ ເປັນຕາລຸໂຕນຊາດ ໂອ້ຍ ພຸ້ນນະ ຄືຊິຫິວແຮງແຕ່ຢູ່ເບິ່ງນີ້. ມືໄປບອກເຖົ້າບ້ານສະນາງບ້ານຫ້ອງ. ໂດຍ. ໄປບອກໃຫ້ເຂົາຊ່ອຍຍົກເຮືອນລ້ຽງບໍ? ແມ່ນແຫຼະ ແມ່ນແຫຼະ ໄປຊ່ອຍຍົກເຮືອນອັນລ້ຽງຫັ້ນແຫຼະ. ໂອ້ຍ ມາເດີພີ່ນ້ອງເດີ ກິນໝີ່ເດີ. ໂດຍ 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 ມາພີ້ລະ ມາພີ້ ພີ້ ມາຈັບພີ້ນະ ມັນສະທ້ອນແສງ ຈັບທາງນັ້ນ. ຕໍ່ໄຟລຸງ. ຮະ? ຕໍ່ໄຟ. ໂດຍ ມັນອັນຂາດ. ລຸງກາຍເປັນຊ່າງໄຟມື້ນີ້ ມື້ວານນີ້ເບົາຕູນຊ່າງໄຟ. ບໍ່ໄດ້ຢູ່ ດອກໜຶ່ງເຮົາແຈ້ງຊ່ຳກາງເວັນເລີຍລຸງເອີຍ. ຮະ? ດອກໜຶ່ງແຈ້ງຊ່ຳກາງເວັນ. ໂດຍ ໄປຊື້ມາແດ່ບໍ່ ໄດ້ຢູ່ໄດ້ກິນໄດ້ດີເອີຍ. ໂດຍ ອັນນັ້ນພໍ່ລຸງຕາວ່າຊິຊື້ແບບວ່າຊິຊື້ຊີ້ນໝູວ່າໃຫ້ ສະບາຍດີ. ສະບາຍດີ. ໂດຍ ສະບາຍດີ. ໂດຍ ຊື້ຊີ້ນໝູ ເຈົ້າຊື້ຊີ້ນໝູມາຈັກໂລ? ປະມານ 3-4 ໂລ. 3-4 ໂລ ຊື້ໜັງມັນມານຳບໍ່? ໜັງແລ້ວກະເຄື່ອງໃນມານຳ. ໂດຍ ໂດຍ. ຊື້ ພໍ່ລຸງຕາຢ້ານອັນນັ້ນ. ມີແຕ່ວ່າເຮົາ ດຽວຈັກໜ້ອຍເຮົາໄປແລ້ວ ເຮົາຊິໃຫ້ເຈົ້າອັນຫາຄຽງຫາຫຍັງມາແລ້ວກະ ເຮົາຊອຍຊີ້ນໝູໄປເລີຍ ຊອຍຊີ້ນໝູໄປແລ້ວກະເຮົາເອົາກ່ອງລົງມາຫັ້ນ ແຕ່ບັດນີ້ເຮົາກະຊື້ເອົາຖົງຢາງມາໃສ່ ໃສ່ຖົງຢາງແລ້ວກະເຮົາເອົາໃສ່ກ່ອງແລ້ວເຮົາເອົາແຂງພົບ ມື້ເຊົ້າມາແລ້ວກະເຮົາຕົ້ມນ້ຳຮ້ອນຢ່າງດຽວ ຕົ້ມນ້ຳຮ້ອນແລ້ວເຮົາກະລວກ ລວກຊີ້ນໝູ. ພໍແລ້ວ. ດີ. ຊື້ຍັງເທົ່າໃດກໍ ກ່ອງມັນມີຢູ່ແມ່ນບໍ່ ກ່ອງນັ້ນ? ກ່ອງໄຂ່ ກ່ອງໂຟມຫັ້ນແຫຼະ ກ່ອງໂຟມຫັ້ນນະ ຢູ່ເຮືອນຫັ້ນ. ນີ້. ອັນໂດຍ ກໍມີແຕ່ຊື້ຊີ້ນໝູຫັ້ນ ແລ້ວກໍຊື້ຜັກຫັ້ນແຫຼະ ໄປຊື້ຢູ່ບ້ານ. ຜັກຊື້ຫຼາຍໆ. ຜັກ ຜັກຊື້ມາແລ້ວເຫຼືອວະ? ຜັກບົວ ຜັກອັນນັ້ນ. ຜັກບົວ ຜັກຫອມ. ຊື້ຄົບຕະກີ້ເລີຍ. ຄົບໝົດແລ້ວ. ຄົບໝົດແລ້ວກໍແລ້ວ ມີແຕ່ຊ່ຳນີ້ແຫຼະ ມີແຕ່ວ່າເຮົາຕຽມໄວ້. ເປັນແບບວ່າ ເປັນເຈົ້າເບິ່ງແນວຍັງບໍ່ພໍ ເຮົາຊື້ອີກ ຢ້ານບໍ່ພໍຊີ້ນໝູ ເຮົາເບິ່ງຄືຊື້ເໝົາຜູ້ດຽວ ເໝົາເລີຍ ຄືວ່າຫຼາຍຈັ່ງໃດໄດ້ແຕ່ວ່າຢ່າແຫຼະ ເປັນບໍ່ພໍໄປຊື້ປາດົກ. ໂດຍ ໂດຍ ໂລເທົ່າໃດຢູ່ ຊື້ຢູ່ຫວຽດນະ? 70. ໂລ 70. ເກີນ 80. ຊື້ເງິນດົງມັນຈະໄດ້ 900,000 ດົງ. 90 ຄັນຢູ່ບ້ານເຮົາ ເງິນຢູ່ບ້ານເຮົາໂລລະ 90 ເນາະ. ມີ ແຕ່ໄລ່ມັນຊ້າໆເລີຍ. ຮະ? ວຽດໄລ່ໜີ້ມັນ ເຄື່ອງຊີ້ນໝູ. 40 ແສນໜຶ່ງມັນໃຫ້ 20 ພັນ. ໂອ້ ໄລ່ມັນ ເອົາກໍອາຍ ແສນປາຍມັນໃຫ້ 5,000 ດົງມັນໃຫ້. ໂອ້ຍ ໄລ່ມັນນີ້ ໄປ ນີ້ ໄອ້ລົບນີ້ ເອີ ໂອ້ຍ ເຈົ້າ ຄົນບໍ່ເປັນຕາຈັງໄລກໍຈັງໄລເນາະ. ບັດນີ້ໂຍກວຽດ ບັດນີ້ວຽດເວົ້າວ່າ ເອີ ເຈົ້າຈົບດີ ໄປນຳໝໍທີ່ພີ່ບາອີກ ວຽດເວົ້າວ່າ ບໍ່ມີ ວານນີ້ກໍເຫັນ ຂ້າງໃນມັນໄດ້ ບໍ່ມີກໍບໍ່ເປັນຫຍັງ ໄດ້ແຕ່ໜັງບໍ່? ໜັງກໍໜັງມັນໄດ້ຕິດໄດ້ ຕິດກໍໄດ້ໜັງມັນ ມັນບໍ່ ໄດ້ຢູ່ ໄດ້ ໄດ້ຢູ່ ບໍ່ມີເດ້ ໄດ້ຢູ່ ໄດ້ຢູ່ ໜັງມັນ ໜັງມັນກໍໄດ້ຢູ່ ໄດ້ ໄດ້ຢູ່ ດຽວເຮົາໄປເບິ່ງເອງ ຕົວເຮົາບໍ່ ເຮົາຕົວເອົາເພິ່ນໄປເຢີ ໄດ້ຢູ່ດອກ ກໍໄປເບິ່ງ ເຮົາດຽວໄປເບິ່ງ ຄັນວ່າມັນບາງໂພດ ມັນກໍບໍ່ແຊບ. ເອີ ນີ້ບາງແບບໜັງເມັດກຸດໆນະແຊບໃນລຸ້ນນັ້ນ ອັນນີ້ແບບໜັງມັນ ແລ້ວມັນເປື່ອຍເລະໆແບບນີ້. ເອີ ດຽວເຮົາເບິ່ງເອງ ເຮົາຕ້ອງຖາມເຮົານີ້ ເຮົາເປັນເຊຟ. ເອີ ລາວກໍຮູ້ ເຮົາເບິ່ງເອງ. ນີ້ແຫຼະ ຂ້າງໃນຂ້ອຍເຫັນຕົວເຫຼືອງໆ ຂ້ອຍບໍ່ເອົາ ຂ້ອຍຢ້ານມັນຄົມ. ປ້າເຍຊ່ວຍກີແຕ່ເມຍລັດ ບໍ່ ຄັນມານັ້ນກະບໍ່ເອົາ ບໍ່ເອົາກໍໄດ້ ກິນໜັງມັນກໍໄດ້ແຫຼະ. ໂດຍ ບໍ່ໄດ້ຊື້ເລີຍ ໂດຍ ເອົາແຕ່ຊີ້ນແຕ່ເຈົ້າວ່າ ເອົາເຈົ້າດາລາ ໂດຍ ໂດຍ ມີແຕ່ວ່າ ດຽວຈັກໜ້ອຍເຮົາໄປເບິ່ງ. ເອົາເດ້ນີ້ຈອງ ເມົາກໍໄດ້ຊື້ຫຼາຍໄດ້ ຈັກໄດ້ເງິນ ມັນມີຫຍັງ ກໍມີແຕ່ຊີ້ນໝູຫັ້ນ ແລ້ວກໍ ຜູ້ນີ້ວ່າເອົາຊື້ ຜັກຫຍ້າ ເຮົາເມົາ ມີແລ້ວ ແລ້ວບັດນີ້ເຫັນວ່າກະຫຼ່ຳປີຊື້ມາໄດ້ບໍ່? ແມ່ນ ກະຫຼ່ຳປີ ຜັກ ຜັກກິນກັບ ຊື້ບັນດົງ ຊື້ບັນດົງນີ້ ຊື້ບັນດົງຫັ້ນ ແລ້ວກໍໝາກພິກ ໝາກພິກຫ້າວຊື້ມາໄດ້ບໍ່? ຍັງ ຊື້ບັນດົງອີກ ໄປຊື້ບັນດົງນະ ໄປຊື້ບັນດົງນະ ມາກໍໃຫ້ເດັກນ້ອຍຂົ້ວໄດ້ຕຳໄວ້ເລີຍ ແຕ່ເຂົ້າຂົ້ວນະມີແລ້ວ ເຂົ້າຂົ້ວນະ ໃຫ້ເຂົ້າຂົ້ວໝາກພິກຫ້າວບໍ່ດອກ ໂດຍ ກໍຕ້ອງຂົ້ວແລ້ວໝາກພິກ ບໍ່ຂົ້ວຕຳເລີຍນະ ມັນໜຶ່ງມາລຳແລກເລີຍກໍມັນບໍ່ຫອມ ສອງມານະມັນຫຍາບ ເພື່ອຊິຕຳແຫຼກເມື່ອຍເຕີບ ຄັນເຮົາຂົ້ວແລ້ວນະ ເຮົາຂົ້ວໃສ່ໝໍ້ນະ ເຂົ້າຂົ້ວກໍມີແລ້ວ ເຂົ້າຂົ້ວມີແລ້ວ ເອົາເຂົ້າຂົ້ວ ເອີ ຂ້ອຍຈະໄປບອກເຂົາ ອັນນີ້ເຂົາຕຳດິບເລີຍ ໂອ້ຍ ຕຳດິບມັນບໍ່ແຊບ ຕ້ອງຂົ້ວກ່ອນ ຫອມນະລຸງ ເອີ ຂົ້ວມັນ ອັນ ໃຫ້ອັນນີ້ກ່ອນ ມັນຖືກໄຟ ມັນອັນນີ້ມັນຈະຫອມ ແລ້ວຕຳກໍຕຳງ່າຍພ້ອມ ຕຳສີ່ຫ້າບາດມັນກໍແຫຼກແລ້ວ ໃຫ້ນ້ອງເບິ່ງຈັກໜ້ອຍ ເຫັນບໍ່ພໍແລ້ວ ຊື້ບັນດົງອີກ ອັນໝູໃສ່ດຽວນີ້ ຍັງບໍ່ບັນດົງ ມີຢູ່ຫັ້ນໃໝ່ໆ ຮະ ເຈົ້າປະໄວ້ເຮືອນຈິງໆ ບໍ່? ແມ່ນ ຕູ້ເຢັນ ບໍ່ ມາ ຄັນແຊ່ຕູ້ເຢັນໄວ້ນະ ມັນຊິມີກິ່ນ ເຈົ້າໄປຊື້ນະ ເຈົ້າຊື້ນ້ຳຖົງນ້ຳກ້ອນມາ ປະມານຈັກສາມຖົງກໍໄດ້ ສາມຖົງສີ່ຖົງກໍໄດ້ ແລ້ວໃສ່ກ່ອງໂຟມໄວ້ ເຈົ້າຊື້ຖົງ ເອົາຖົງຢາງມານຳ ເຈົ້າໄປຊື້ໝູນີ້ ຂໍຖົງຢາງໃໝ່ໆ ຫາມາຖົງໃຫຍ່ໆ ແດ່ ເອົາເວລາເຮົາພັກ ມື້ນີ້ເຮົາຕ້ອງພັກໄວ້ກ່ອນນະ ມື້ນີ້ນະໝູນະ ເຮົາຕ້ອງຊອຍ ເຮົາລ້າງ ເຮົາຫຍັງຮຽບຮ້ອຍແລ້ວ ເຮົາກໍມາຊອຍໄວ້ ແລ້ວເຮົາໃສ່ກ່ອງໄວ້ ແລ້ວເອົານ້ຳແຂງກົບໄວ້ ແລ້ວມື້ອື່ນເຊົ້າມາປະມານ 4 ໂມງ 5 ໂມງ ແລ້ວກໍເຮົາກໍຕົ້ມນ້ຳ ຕົ້ມນ້ຳກໍບໍ່ມີຫຍັງຫຼາຍດອກ ເຮົາກໍໃສ່ແຄ່ ເຮົາບໍ່ເຄີຍເປັນເດ້ ຕຳເຈົ້າ ອັນນີ້ແຫຼະ ດຽວມື້ອື່ນເຮົາເຮັດໃຫ້ກໍໄດ້ ອັນນີ້ກິນເຮົາເຮັດໃຫ້ກໍໄດ້ ມີແຕ່ຊອຍຊີ້ນະ ມື້ນີ້ເຮົາຟັກ ຊອຍດອກ ຟັກຊື່ດອກ ບໍ່ຍາກດອກມື້ນີ້ນະ ມີແຕ່ວ່າປະມານນີ້ແຫຼະ ດຽວເຮົາໄປເບິ່ງ ເຮົາອັນວ່າເຮັດໄຟໃຫ້ສະຫຼາກ່ອນແປັບໜຶ່ງ ມີແຕ່ໄປຊື້ກະຫຼ່ຳປີ ແລ້ວກໍຊື້ ມີແຕ່ກະຫຼ່ຳປີແຫຼະ ຄັນວ່າຢ່າງອື່ນຊື້ມາເບິດແຫຼະ ຜັກຫຍ້າຂາຫຸ່ນຊື້ມາເບິດແຫຼະ ຄົບມາແລ້ວ ແຕ່ເຫັນບໍ່ພໍຊີ້ນໝູໃຫ້ນ້ອງເບິ່ງວ່າ ປະມານວ່າຄົນຈະໄດ້ບໍ່ພໍ ເຮົາປະມານ ເຈົ້າຫາຄົນມາປະມານເທົ່າໃດ? ປະມານ 30 30 ກໍ ໂອ້ ຫຼາຍເຕີບແລ້ວ ມີແຕ່ຜູ້ຊາຍຊ້ຳກິນ ມັນບໍ່ຄືແມ່ຍິງເດ້ ຜູ້ຊາຍກິນນີ້ ມັນກໍເຫຼືອໄວ້ກັນ ບໍ່ ມັນເຫຼືອ ມັນກໍວ່າມາກະເບິ່ງຫັ້ນແຫຼະ ຄັນວ່າມັນພໍບໍ່ພໍກໍເຮົາໄປເບິ່ງກ່ອນ ຄັນວ່າມັນພໍແລ້ວກໍມີແຕ່ວ່າ ອັນນີ້ແຫຼະ ເຮົາກໍ ຊື້ອີກ ໃສ່ຜັກໃສ່ຫຍ້າເຮົາກໍໜ້າຈະພໍຢູ່ດອກ ມັນໄດ້ຢູ່ດອກ ເພາະວ່າມີແຕ່ວ່າຕາມນັ້ນແຫຼະ ເອົານະ ຂອງໃນງົວແຕ່ມັນໝົດແລ້ວ ຮະ ຊື້ໄດ້ແຕ່ 2 ໂລ ຂອງໃນງົວ 3 ໂລ ໂອ້ 4 ໂລ ເຄື່ອງໃນງົວບໍ່? ເອີ 4 ໂລຊື້ ເຄື່ອງໃນງົວເຈົ້າກໍຊື້ມາ? ຊື້ ເອີ 4 ໂລຊື້ ໂດຍ ຮະ ຂົ້ວແລ້ວບໍ່? ເອີ ເອົາໜາ ໄປຊື້ອັນນີ້ເດີ ບອກວ່າເອົາແຕ່ອັນນີ້ ຜັກກະຫຼ່ຳມີແຕ່ໄປຊື້ບ້ານດົງຫັ້ນ ມາຈັກສາມສີ່ຫົວກໍພໍລະ ເອົາຈັກຫົວ ສີ່ຫົວກໍໄດ້ ໄປກັນເດີລຸງ ໂດຍ ໂອເຄລະ ໂອເຄ ໂດຍ ສະບາຍດີ ເອົາໄປ ມີແຕ່ວ່າເຈົ້າຊື້ມາໄດ້ ມາບອກລຸງ ດຽວລຸງຊິມາຕໍ່ໃຫ້ເດີ ໂດຍ ໄປ ໂດຍ ສະບາຍດີ ສະບາຍດີເດີ ດົບເດີ ໂດຍ ມີແຕ່ວ່າ ໄປຊື້ຜັກກະຫຼ່ຳກ່ອນ ໂດຍ ສະບາຍດີ ວຽດໄລ່ບົດມື ໄປຢອກ ໄປຢອກ ໄປຊູຊີນຳຫວຽດບໍ່? ຢອກຫວຽດ ເອີ ເຂົາບໍ່ໄດ້ໃຫ້ນະ ເຂົາຫົວຕະຫຼອດນະ ບໍ່ໄດ້ຫວຽດນັ້ນ ຄົບແລ້ວໂລໂຕຊີ້ນໝູນັ້ນ ໄດ້ແສນດົງກໍຫຼຸດ 80 ເງິນລາວເຮົາ ມື້ນີ້ 80 ແລ້ວ ແລ້ວບໍ່ຕັດຕື່ມອີກ ສ່ຳນີ້ຕອນໜຶ່ງ ຕັດໃສ່ຖົງຢາງໝົດ ແລ້ວບໍ່ເອົາ ບໍ່ເອົາ ໂອ້ຍ ຫວຽດນາມ ບໍ່ ເຂົາຢອກວ່າເວດນີ້ເປັນແມ່ຮ້າງແມ່ໝ້າຍເດ້. ເອີ ເຂົາກໍຢອກເນາະ ເຂົາກໍຢອກວ່າມັນຍັງບໍ່ມີຜົວ. ໂດຍ ໂດຍ ເຂົາກໍໄປຢອກແລ້ວ. ເອີ ແບບເຂົາເຮັດໝູ່ເລີຍ. ເຂົາໄລ່ໜີປັນໝູບໍ່? ເອີ ບໍ່ ເຂົາວ່ານີ້ເປັນແມ່ຮ້າງແມ່ໝ້າຍເດ້. ໂດຍ ໂດຍ ເອີ ຢອກສາວແມ່ຮ້າງ ຢອກສາວຫວຽດ. ແມ່ນ. ເອົາ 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 ເຂົາຢອກວ່າ ໂອ້ຍ ບໍ່ມີຜົວ ເຂົາວ່າ. ໂດຍ ແມ່ຮ້າງ. ໂອ້ ເຂົາຢອກ. ມີແຕ່ວ່າຈັກໜ່ອຍໄປເບິ່ງ ມີແຕ່ວ່າເຈົ້າຫິ້ວມາພີ້ເລີຍດີເດີ. ໝູນະເຈົ້າຫິ້ວມາພີ້ເລີຍ ມີແຕ່ວ່າເຮົາມາເຮັດຢູ່ພີ້ເລີຍ. ຮະ? ບໍ່ ເຮົາຕ້ອງເອົາມາ. ເອີ ໂຕງົວນັ້ນປະນັ້ນເນາະ. ເອົາມາເບິດເລີຍ. ໂດຍ ເອົາມາເບິດເລີຍ. ພີ່ນ້ອງເນາະ ມີແຕ່ວ່າລຸງຊິເຫັນວ່າ ໄປເຮັດອັນແນວຢູ່ແນວກິນກ່ອນພີ່ນ້ອງເອີຍ. ມາເບິ່ງກ່ອນເນາະ. ເອົາ ນີ້ກະກາບຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະພີ່ນ້ອງ ອາຍຸໝັ້ນຂວັນຍືນ. ໄປແລ້ວພີ່ນ້ອງເອີຍເນາະ ລຸງບາຍບາຍເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນ.